ສະບາຍດີພີ່ນ້ອງ ມາພົບກັນອີກແລ້ວ ມື້ນີ້ກັບໄໝພາທ່ຽວ. ມື້ນີ້ມີແນວແປກໆຊິມາກິນໃຫ້ເບິ່ງ ແປກຄືບໍ່ແປກເນາະ ຄົນອາດຊິຮູ້ຈັກ. ເນີ້ຍ ກໍຄືອັນນີ້ນີ້ເອງ ເທື່ອທຳອິດ ຄັ້ງແລກ ຊິກິນໃຫ້ເບິ່ງວ່າເປັນລົດຊາດຈັ່ງໃດ ເພາະວ່າຫຼາຍຄົນເຂົາບອກວ່າກິນໄດ້ເນາະ ກິນໄດ້ ກໍເລີຍວ່າຊິມາກິນໃຫ້ເບິ່ງນຳກັນ. ອັນນີ້ເກັບມາມີໜາມ ໄດ້ເອົາໜາມອອກແດ່. ເພິ່ນບອກວ່າກິນລ້າໆກໍໄດ້ ຫຼືກິນຈ້ຳແຈ່ວ ແຕ່ເຮັດແຈ່ວມາຈ້ຳຢູ່ ເຮັດແຈ່ວມາຈ້ຳ ກິນໃສ່ກັບບັນຍາກາດເຢັນໆເນາະ ຝົນຕົກໜ້ອຍໜຶ່ງ ໜາມນີ້ກໍຄືຊິອອກເບິດແລ້ວແຫຼະ. ຕອນເອົາກໍເອົາຍາກໜ້ອຍຈັກໜ່ອຍ ເພາະວ່າເປັນໜາມ ຕ້ອງໄດ້ເກັບໃຫ້ດີໆ ແບບນີ້ເນາະ. ຕົ້ນກະບອງເພັດ ໜ້າຈະອອກເບິດ ແຕ່ກໍອາດກິນໄດ້. ຕ້ອງເອົາໜາມອອກຊະກ່ອນ ຕອນເອົາກໍເອົາຍາກ. ບອກວ່າກິນໄດ້ ກໍເລີຍຊິກິນໃຫ້ເບິ່ງ ກໍຢາກຮູ້ລົດຊາດຄືກັນ ກິນເທື່ອທຳອິດ. ມາລອງກິນນຳກັນ ຕ້ອງກັດເບິ່ງກ່ອນຈັກບາດໜຶ່ງ. ສົ້ມໆ ໜ້ອຍໜຶ່ງ ຄິດບໍ່ອອກວ່າຄືກັບກິນຫຍັງ ແຕ່ລົດຊາດສົ້ມໆ ລອງຈ້ຳແຈ່ວເບິ່ງ. ຄົນບອກວ່າກິນໄດ້ ກໍເລີຍຢາກລອງກິນເນາະ. ມາ ກິນກັບແຈ່ວແຊບ ແຕ່ວ່າກິນລ້າໆກໍແຊບຢູ່ ແລ້ວລົດຊາດຊິອອກສົ້ມໆ ຄືກິນໝາກໄມ້ຢ່າງໃດຢ່າງໜຶ່ງ ແຕ່ຄິດບໍ່ອອກວ່າໝາກໄມ້ຫຍັງ. ຂ້າງໃນຈະເປັນໄສ້ຮະ ແບບນີ້ ເຫັນບໍ່? ກໍພໍກິນໄດ້. ກ້ານນີ້ຄືຊິແກ່ນະ ເພາະຍັງມີ ເຫັນບໍ່? ຍັງມີຝອຍໆອອກ ຄິດວ່າແກ່ ແຕ່ໂຕແກ່ນີ້ໜາມຊິໜ້ອຍ ຈະເປັນ ສັງເກດເບິ່ງຕາໜາມ ຈະເປັນຈຸດເປັນຈຸດຫ່າງໆ ເບິ່ງນະ ຕາຈຸດຫ່າງໆ ແຕ່ຄິດວ່າໃບນີ້ຊິອ່ອນ ເພາະວ່າໜາມຖີ່ໆ ແຕ່ກໍເອົາອອກແຫຼະ ເອົາໜາມອອກເບິດລະ. ດຽວຊິລອງກິນເບິ່ງໃບອ່ອນ. ຄືຊິອ່ອນ. ມາ ລອງກິນໃບອ່ອນນຳກັນ. ໃບອ່ອນຢາກສົ້ມ. ຢາກສົ້ມ ແຕ່ໂຕແກ່ນີ້ຊິແຊບກວ່າ. ກິນໄດ້. ຖືວ່າລົດຊາດ ຄິດບໍ່ອອກ ຄິດບໍ່ອອກວ່າສົ້ມຄືໝາກຫຍັງ. ສົ້ມກໍບໍ່ສົ້ມຫຼາຍ ແຕ່ຂ້າງໃນນະຈະເປັນນ້ຳ ກອບນອກ ຂ້າງໃນຈະເປັນນ້ຳ. ຄິດວ່າອັນແກ່ແຊບກວ່າ ແກ່ໆ ແຕ່ວ່າຈະຫຍ້ຳຍາກ ມັນເປັນໃຍອອກມາຈັ່ງຊີ້. ໃບກະບອງເພັດ ແຕ່ເຂົາກໍວ່າກິນໄດ້ບາງພັນໃດ໋ ບາງພັນກໍກິນບໍ່ໄດ້. ແຕ່ວ່າພັນທີ່ກິນໄດ້ຄືພັນອັນນີ້ ພັນຫູກະຕ່າຍ. ແປກດີເນາະ. ອັນແກ່ມັນຈະຫຍາບ ຈະມີໃຍອອກມາ. ຂໍອະນຸຍາດ ໃຍຄາ ຄືແບບນີ້ໄດ້ນີ້ ໃຍຄານີ້ ໃບແກ່ແຊບ ແຕ່ຊິກິນຍາກແດ່ຈັກໜ່ອຍ. ກໍສະແດງວ່າກິນໄດ້ເນາະ ລົດຊາດກໍຖືວ່າແປກໆຈັກໜ່ອຍ ສຳລັບຄົນທີ່ກິນຄັ້ງທຳອິດ. ໃຍມັນຫຍາບ ແບບນີ້ ຕ້ອງຫຍາບແນ່ນອນ. ລະວັງແຕ່ໜາມ ຕ້ອງລະວັງ ເປັນຕຸ່ມໆ ຕຸ່ມໜາມປັກເລີຍ ແບບຄັນໆ ຕອນເອົາອະ ໄປຫັກອອກມາແຕ່ຕົ້ນນະ ກໍຍັງຄັນ ຖືກໜາມ ຕ້ອງລະວັງ. ຄັນແມ່ນອັນນັ້ນລະ ທາງທີ່ດີລະໃສ່ສົບມືໄປເອົາ. ຄັນເຮືອນໃຜມີກໍລອງເອົາມາກິນເບິ່ງ ກິນໄດ້. ເອົາໃບແກ່ໆ ແຊບ ໃບອ່ອນຢາກສົ້ມ ໃບແກ່ບໍ່ສົ້ມ ສົ້ມໜ້ອຍໜຶ່ງ ຝາດໆ ບໍ່ຝາດ ເວົ້າບໍ່ຖືກ. ໃຜຈະຮູ້ລົດຊາດລອງກິນເບິ່ງ. ແຕ່ກິນໃຫ້ເບິ່ງເນາະ ວ່າຮູ້ວ່າກິນໄດ້ ຫຍາບມາກ. ໂອເຄ ດຽວຊິກິນໃຫ້ເບິ່ງເທົ່ານີ້ກ່ອນເນາະ. ເປັນຈັ່ງໃດກໍຢ່າລືມເນາະ ໃຫ້ຮູ້ວ່າກະບອງເພັດນີ້ພັນຫູກະຕ່າຍ ຍັງກິນໄດ້ ແຕ່ກໍຕ້ອງລະວັງໃນການເອົາຫັ້ນແຫຼະ. ຊິໄດ້ອັດຄລິບເທົ່ານີ້ກ່ອນ ກິນໃຫ້ເບິ່ງແລ້ວ ບາງຄົນຈະບໍ່ເຊື່ອວ່າກິນໄດ້ຫຼືບໍ່ຫັ້ນນະ. ແຕ່ຈັ່ງໃດກໍຝາກຕິດຕາມເດີ ທາງອັນຢູທູບ ຊື່ໄໝພາທ່ຽວ ເຂົ້າໄປຕິດຕາມ ກົດກະດິ່ງ ເພື່ອຈະໄດ້ເຫັນຄລິບ ແບບວ່າໄໝກິນແຕ່ລະຄັ້ງ. ສຳລັບວັນນີ້ ເທົ່ານີ້ກ່ອນ ດຽວຊິລັກກິນໃຫ້ເບິດນີ້ ຄ່ອຍໆກິນໄປໃຫ້ເບິດ. ອັດດົນບໍ່ໄດ້ ຖ້າຫາກອັດລົງດົນໆລະ ເວລາທີ່ໂພສລົງລະມັນບໍ່ແຈ້ງເນາະ. ເອົາປະມານນີ້ໃຫ້ຮູ້ວ່າກິນໄດ້ແລ້ວພໍ. ໂອເຄ ເທົ່ານີ້ກ່ອນ ບາຍບາຍ ສະບາຍດີ.